ປັນນີ້ບໍ່? ໂດຍ. ນີ້ພີ່ນ້ອງເອີຍ ກະເພາະບາດເນາະ. ໂດຍ. ກະເພາະອັກເສບນີ້ພີ່ນ້ອງ ເປັນຈຸດເປັນຈຸດຢູ່ເນາະ. ເປັນພາສາຫວຽດ ອ່ານບໍ່ເປັນ ພີ່ນ້ອງເອີຍ. ອັນນີ້ບໍ່ ຢາເພິ່ນຈັດມາໃຫ້ນະ? ໂດຍ. ອ່ະ ເກັບໄວ້. ບໍ່ໄດ້ກິນກໍເຈັບ ກິນກໍເຈັບ. ເຮືອນນະເຈືອງເລີຍບໍ່ນີ້ນະ? ໂດຍ ແມ່ນນະ. ອ່ະເນາະ ໂອ້ ຊົງດຽວກັບເຮືອນນະເຈືອງເລີຍພີ່ນ້ອງເອີຍ. ໂດຍ. ກຳລັງເຮັດຫຍັງນີ້? ສະບາຍດີເດີ. ເຈົ້າເຮັດກິນບໍ່? ເຈົ້າມາແຕ່ໃສນະ? ມາແຕ່ລະບ່າວ. ໂດຍ ເມືອແຕ່ວຽດ. ໄປຫຍັງວຽດ? ໄປຊອງ. ໄປສອນຢູ່ວຽດ? ໄປຊອງ. ໄປຫຍັງນະ? ໄປຊອງ. ໄປຊອງ. ຊອງເອໂກນີ້. ໄປຊອງເອໂກ. ໂດຍ. ໂອ້ ໄປຊອງເອໂກ. ໄປ ເຈົ້າເປັນຫຍັງ ເຈົ້າຄືໄປຊອງ? ເຮົາເປັນກະເພາະ. ເປັນກະເພາະ ອັນເຈັບທ້ອງຫັ້ນບໍ່? ໂດຍ ກະເພາະລຳໄສ້. ເປັນແນວໃດ ເພິ່ນວ່າແນວໃດບັດນີ້? ກະເພາະລຳໄສ້ນີ້. ເປັນກະເພາະລຳໄສ້. ໂດຍ. ກະເພາະອັກເສບບໍ່? ໂດຍ. ເຮົາເຈັບແບບບໍ່ໄດ້ກິນເຂົ້າກໍເຈັບເດ້. ໂດຍ. ກິນໜ້ອຍກໍເຈັບ ກິນຫຼາຍກໍເຈັບ. ກິນໜ້ອຍກໍເຈັບ ກິນຫຼາຍກໍເຈັບ. ໂດຍ. ກິນແລ້ວມັນອອກ ແບບວ່າມັນຢາກອອກທາງເກົ່າບໍ່? ໂດຍ. ກິນແລ້ວເຮົາຢາກອ້ວກບໍ່? ໂດຍ. ເປັນກົດໄຫຼຍ້ອນ. ໂດຍ. ເນາະ ພີ່ນ້ອງເອີຍ ຄ້າຍໆຄືນ້ອງນິວນີ້ບໍ່ຈັກ ນ້ອງນິວກໍຈົນຈ່ອຍພີ່ນ້ອງເອີຍ ແຕ່ກີ້ເດ້ອ້ວນຄືຫຍັງ. ເຮົາກໍຈ່ອຍເດ້. ຊົງສະໂລມກໍຍັງຈ່ອຍ ເຮົາຢາກໄປຊອງ. ໃສ່ຫຍັງກໍຄືເກົ່າຫັ້ນລະ ເພາະວ່າເຮົາມັນເປັນໂລກກະເພາະເດ້. ບໍ່ໄດ້ກິນກໍທ້ອງເຍືອງ. ບໍ່ໄດ້ກິນກໍທ້ອງເຍືອງຂຶ້ນ. ໂດຍ. ເຈັບເນາະ. ໂດຍ. ດຽວນີ້ກໍຍັງເຈັບບໍ່? ເຈັບນະ. ເປັນແຕ່ແກ່ມື້ນັ້ນພຸ້ນບໍ່? ໂດຍ. ແລ້ວກໍບໍ່ໄດ້ເຊົາເລີຍ? ໂດຍ ເປັນແຕ່ເຮົາເຈັບທ້ອງເດ້. ໄປກວດແລ້ວເບິດເທົ່າໃດບັດນີ້? 200,000. ເບິດ 200,000. ໂດຍ ໝົດ 300,000. ເບິດ 300,000. ໂດຍ. ອໍ ກໍໂອເຄເນາະ ຖືວ່າບໍ່ແພງປານໃດພີ່ນ້ອງເອີຍ. ໂດຍ. ເບິດ 300,000 ເບິດ 300,000 ກີບເນາະ. ໂດຍ. ຄັນເປັນເງິນໄທກໍປະມານ 500 ເນາະພີ່ນ້ອງ ປະມານ 500 ຄັນເປັນເງິນດອນກໍປະມານ 15 ດອນ. ໂດຍ. ປະມານນັ້ນ. ເຮົາແບບ ເຮົາຕັກນ້ຳເຮົາເຈັບເດ້. ຕັກນ້ຳກໍເຈັບ. ໂດຍ. ເຮົາຢາກໄປຊອງ ກໍເລີຍໄປຊອງເບິ່ງ. ໂດຍ. ໄປກັບໃຜ? ໄປກັບສ່ຽວ. ໄປກັບສ່ຽວແຊນີ້ບໍ່? ບໍ່ ສ່ຽວແມ່ນາງອອກ ນາງຄອນ. ສ່ຽວພາໄປ. ໂດຍ. ຊິໜຶ້ງເຂົ້າຫຼືຊິເຮັດກິນ? ຊິເຮັດກິນ. ໄດ້ອາຫານຫຍັງ? ຊື້ເຂົ້າປຸ້ນ. ຊື້ເຂົ້າປຸ້ນ. ໂດຍ. ຊິເຮັດນ້ຳ ຊິເຮັດເຂົ້າປຸ້ນກິນບໍ່? ໂດຍ. ເອົາ ຈັດການເລີຍ. ຊື້ນີ້ ໃຊ້ເບິ່ງ ຊື້ ມັນນາງປອດເດ້. ຊື້ປອດ. ໂດຍ. ຊື້ປອດໝູ. ໂດຍ. ໂອ້ ໜໍ່ໄມ້ຖົງລະພີ່ນ້ອງ ເຮັດໄວ້ຂາຍບໍ່ນີ້ນະ? ໂດຍ. ຂາຍຖົງເທົ່າໃດນີ້? ບໍ່ມີໜໍ່ໄມ້ກໍ ເວລາໜໍ່ໄມ້ໝົດເດ້ນີ້ຫາທອງ. ບໍ່ ເຮັດໄວ້ຂາຍບໍ່? ໂດຍ. ຂາຍຖົງເທົ່າໃດບັດຍາມມັນເບິດ? ຖົງ 10,000. ຖົງ 10,000. ໂດຍ. ໂອ້ ກໍພໍຊື້ຢູ່ພີ່ນ້ອງເອີຍ ໂດຍ ຖົງ 10,000 ນະ. ໂອ້ ນີ້ບໍ່ເປັນນີ້ບໍ່? ໂດຍ. ນີ້ພີ່ນ້ອງເອີຍ ກະເພ ກະເພາະບາດເນາະ. ໂດຍ. ກະເພາະອັກເສບນີ້ພີ່ນ້ອງ ເປັນຈຸດເປັນຈຸດຢູ່ເນາະ. ເປັນພາສາຫວຽດ ອ່ານບໍ່ເປັນ ພີ່ນ້ອງເອີຍ. ອັນນີ້ບໍ່ ຢາເພິ່ນຈັດມາໃຫ້ນະ? ໂດຍ. ອ່ະ ເກັບໄວ້. ບໍ່ໄດ້ກິນກໍເຈັບ ກິນກໍເຈັບ. ເພິ່ນໃຫ້ກິນເລີຍບໍ່ຢານີ້? ໂດຍ. ກິນ ຫຼືວ່າກິນເຂົ້າກ່ອນ? ໂດຍ ກິນ. ເຈົ້າເປັນກະເພາະ ເຈົ້າຍັງກິນເຂົ້າປຸ້ນ? ບໍ່ ໃຫ້ລູກ. ອໍ ໃຫ້ລູກ. ໂດຍ ຍັງບໍ່ທັນ ຍັງບໍ່ກິນຢາກໍກິນແຫຼະ. ເປັນກະເພາະ ກິນເຂົ້າປຸ້ນແຮງເຈັບແຫຼະກະເພາະ ມັນເປັນຂອງດອງເດ້. ບໍ່ໄດ້ເປັນ ກິນເຂົ້າປຸ້ນຈັກກິນຫຍັງ. ຮະ? ບໍ່ໄດ້ກິນເຂົ້າປຸ້ນຈັກ ກິນຊີ້ນ ກິນປີ້ງປາ ປີ້ງຫຍັງແລ້ວໄປ. ມີຊີ້ນປາເຊື້ອໃຫ້ລູກ ລູກຫຼາຍເດ້. ເອົາປາເອົາໄວ້ໃຫ້ລູກ. ໂດຍ. ແມ່ຈ້ຳແຈ່ວບໍ່? ໂດຍ. ຈ້ຳແຈ່ວແຮງໜັກແລ້ວ. ໂດຍ ມື້ວານນີ້ກໍ ໃຊ້ໄຟບໍ່ລຸກຈັກເທື່ອ. ຍັງບໍ່ມີກະໄພເດ້. ກະໄພບໍ່ມີ? ໂດຍ. ໄປເອົາຢູ່ໃສບັດນີ້? ຢືມກະໄພນ້ອງ. ໄປຢືມໄປ. ນັ່ງເຝົ້າຢູ່ນີ້ບໍ່ໄດ້ກິນຈັກເທື່ອເດ້. ເມືອແຕ່ຫານຳມາ ມາແຕ່ໄປເອັກໂກເນາະພີ່ນ້ອງເອີຍ. ລາວເວົ້າວ່າລາວໄປຊ່ອງເນາະ. ບໍ່ໄດ້ຟັງແລກໆວ່າໄປຊອດພີ່ນ້ອງ. ລາວມາແຕ່ໄປເອັກໂກເບິ່ງຢູ່ບຽດເນາະພີ່ນ້ອງເອີຍ. ເປັນກະເພາະລຳໄສ້ເນາະ. ໂລກກະເພາະນີ້ ໂອ້ ປົວຍາກແລ້ວພີ່ນ້ອງເອີຍ ຄັນໄດ້ເປັນເລີຍເນາະ. ມັນກິນຫຍັງມັນກະແພ້ໄປເບິດ ຂອງດອງ ໜໍ່ໄມ້ດອງ ອີ່ຫຍັງໄວ້ໃນນີ້ ໂອ້ ກິນນີ້ກະຢາກຜິດແລ້ວພີ່ນ້ອງເອີຍ. ຂະໜາດໜໍ່ໄມ້ສົດນີ້ກະຍັງກິນກະຍັງຜິດພີ່ນ້ອງ ໜໍ່ໄມ້. ໄປລູກໂຕ. ດຽວນີ້ກະຍັງເຈັບແໜ້ນໜ້າເອິກນີ້ບໍ່? ໂດຍ. ໄດ້ກິນ ກິນແຕ່ນ້ອຍເຂົ້າ ຢ້ານເຈັບຄືເກົ່າເດ້. ເຮົາຢ້ານ. ເປັນอะไร ເຮືອນຕັ້ງແລ້ວບໍ່? ໂດຍ ຕັ້ງແຕ່ເຊົ້າ. ຕັ້ງເສົາເນາະ. ໂດຍ. ວານນີ້ຍໍເນາະ. ໂດຍ. ເຮົາດີໃຈ ດີໃຈ ຢ້ານເຈັບແຮງເດ້. ດີໃຈ ຢ້ານເຈັບແຮງ. ໂດຍ ແບບດີໃຈ ເຈັບໜ້ອຍເດ້ ບໍ່ໄດ້ເຈັບແຮງ. ໂອ້ ດີໃຈຈາກເຈັບທ້ອງຈົນລືມເຈັບ. ໂດຍ. ແຕ່ວ່າມື້ນີ້ອົດບໍ່ໄດ້. ໂດຍ. ເຈັບຄືເກົ່າ. ໂດຍ. ໂຍ ຢ້ານ ເຈັບຄືເກົ່າຫັ້ນແຫຼະ. ຢ້ານເປັນມະເຮັງເດ້ ເຮົາຕົກໃຈເດ້ ເຮົາ ລາວວ່າບໍ່ໄດ້ຕຸກຕິກ ບໍ່ໄດ້. ດຽວໃຫ້ລາວຈຸຟືນຈຸໄຟກ່ອນພີ່ນ້ອງ ໃຫ້ລາວຍ່າງ ພາຍ່າງໄປເບິ່ງເຮືອນເນາະ. ໂດຍ. ງົບທັງເຮືອນທັງຊານມາຄົບ ມີຄົບເບິດແລ້ວບໍ່? ຮະ? ມີຄົບແລ້ວບໍ່? ເຮົາບໍ່ໄດ້ຖາມບ່າວຊຽງ. ເອົາ ທາງບ່າວຊຽງເພິ່ນມາແຈ້ງວ່າແນວໃດຊະ ມີຫຍັງຂາດເຫຼືອຫຍັງແດ່? ຫຼາຍຢ່າງ. ຫຼາຍຢ່າງ. ໂດຍ. ຕອນນີ້ງົບນຳບ່າວຊຽງມີເທົ່າໃດຊະ? ແຕ່ເຮົາບໍ່ຮູ້ ເຮົາບໍ່ໄດ້ຖາມ. ເຮົາບໍ່ຮູ້. ໂດຍ. ບໍ່ຮູ້ພີ່ນ້ອງເອີຍ ຖາມຍາມໃດກໍບໍ່ຮູ້ເນາະ. ໂດຍ. ມີແຕ່ວ່າເຮັດແລ້ວຂຶ້ນຢູ່ແລ້ວແມ່ນຈັ່ງວ່າພໍເນາະ. ໂດຍ. ເຮົາຕົກໃຈ ຢ້ານເປັນມະເຮັງເດ້. ຢ້ານເປັນມະເຮັງ. ໂດຍ. ແບບເຮົາ 2 ປີກໍບໍ່ໄດ້ມາປະຈຳເດືອນ ຂໍໂທດຂໍອະໄພ. ໂດຍ. ເຮົາ 2 ປີແລ້ວ. ໂດຍ 2 ປີແລ້ວ ປະຈຳເດືອນບໍ່ໄດ້ມາ ເຮົາຢາກໄປສ່ອງເດ້ ລາວເວົ້າບໍ່. ແຕ່ວ່າໄປເບິ່ງແລ້ວ ເປັນແຕ່ກະເພາະເນາະ. ໂດຍ ເຮົາ ກໍເລີຍຢ້ານເນາະ. ໂດຍ ຢ້ານ. ແມ່ນແລ້ວ ຜູ້ຍິງບໍ່ໄດ້ແບບ ເພິ່ນບໍ່ໄດ້ຖ່າຍເລືອດຖ່າຍຫຍັງ ນີ້ກໍ ເພິ່ນກໍຄິດຢ້ານແຫຼະພີ່ນ້ອງ. ໂດຍ ນີ້ກໍ ເປັນນຳເຈົ້າກິນຢາຄຸມບໍ່ ເຈົ້າບໍ່ໄດ້ກິນຢາຄຸມບໍ່? ເຮົາສັກ. ແຕ່ເກົ່າເດ້ ໂອ້ ແມ່ນແລ້ວ ແຕ່ເຮົາ ຄັນສັກນີ້ມັນບໍ່ຢາກມີເດ້ພີ່ນ້ອງ ໂດຍ ແຕ່ເມຍບ່າວໄລຕອນນັ້ນກໍຍັງສັກເອົາ ກໍຍັງ ໂດຍ ບໍ່ມີເດ້ພີ່ນ້ອງ ເຮົາສັກແຕ່ລູກເຮົາ 5 ປີ 5 ເດືອນເດ້ 5 ເດືອນເຮົາສັກ ໂດຍ ຕັ້ງແຕ່ລູກຜູ້ນ້ອຍເຈົ້ານີ້ບໍ່? ໂດຍ ເຮົາສັກ ບໍ່ມາເລີຍເທົ່າດຽວນີ້ ໂດຍ ເຮົາສັກຢູ່ ລູກເຮົາສາມຄົນ ມັນ ລາວມາເດ້ ນີ້ກໍບໍ່ໄດ້ມາ ເຮົາຕົກໃຈເດ້ ນີ້ຄ່ະ ເຮົາແບບດີໃຈໄດ້ເວົ້າເປັນມະເຮັງ ເຮົາດີໃຈ ໂດຍ ດີໃຈທີ່ບໍ່ໄດ້ເປັນເນາະ ໂດຍ ເປັນແຕ່ ຕະກີ້ ໂອ້ຍ ຄິດຢ້ານເປັນເນາະ ໂດຍ ຢ້ານແຫຼະ ຢ້ານ ບໍ່ມີໃຜລ້ຽງລູກແນ່ ຢ້ານຕາຍປະລູກລະ ຢ້ານຕາຍປະລູກ ໂດຍ ບໍ່ເປັນຫຍັງດອກ ໂດຍ ນີ້ກໍມີແຕ່ເຮົາກໍຄະລຳຫັ້ນແຫຼະ ໂດຍ ເລື່ອງການຢູ່ການກິນ ໂລກກະເພາະເນາະ ໂດຍ ບໍ່ໃຫ້ກິນເຜັດ ສ່ວນຫຼາຍ ໂດຍ ທາງນີ້ເພິ່ນຊິມັກກິນເຜັດພີ່ນ້ອງ ໂດຍ ໂລກກະເພາະ ບໍ່ໃຫ້ກິນເຜັດ ບໍ່ໃຫ້ກິນຂອງດອງຫັ້ນແຫຼະ ໂດຍ ຄືເຂົ້າປຸ້ນກໍຄັນຫຼີກລ່ຽງໄດ້ກໍບໍ່ພ້າວກິນ ໂດຍ ເພາະວ່າມັນຍັງແຜ ເຮົາຍັງເປັນ ກະເພາະເຮົາຍັງເປັນແຜຢູ່ເດ້ ໂດຍ ມັນຍັງບາດຢູ່ ຊື້ໃຫ້ລູກ ຊື້ໃຫ້ລູກ ໂດຍ ຢ້ານແມ່ອົດບໍ່ໄດ້ຕອກນຳລູກ ບໍ່ ອົດແຫຼະ ຢ້ານຕາຍປະລູກ ອົດແລ້ວຢ້ານຕາຍຕິ ໂດຍ ກະຮູ້ຢູ່ບໍ່ວ່າຊື້ມາ ເຂົ້າປຸ້ນມາກິນແລ້ວມັນຜິດ? ໃຫ້ນ້ອງເຮັດເດ້ ເຮັດໃຫ້ລູກເຮົາ ອໍ ເອົາໃຫ້ນ້ອງຈະບໍ່ເຮັດ ໂດຍ ແຕ່ວ່າເຈົ້ານີ້ຊິຈຸໄຟຕົ້ມປອດນີ້ ໂດຍ ເຈົ້າກໍກິນຕົ້ມປອດນັ້ນແຫຼະ ໂດຍ ກິນໄດ້ຢູ່ດອກຕົ້ມປອດ ໂດຍ ເຮົາໄປສ່ອງແຈ້ງ ເຮົາດີໃຈ ໄປສ່ອງ ໂດຍ ເຫັນແລ້ວດີໃຈບັດນີ້ເນາະ ໂດຍ ບໍ່ໄດ້ເປັນຫຍັງ ໂດຍ ເປັນແຕ່ກະເພາະ ຫຼາຍຄົນເຄີຍເປັນເດ້ ໂດຍ ເຮົາບໍ່ໄດ້ຕົກໃຈ ຕົກໃຈແຕ່ຢ້ານແຕ່ເປັນມະເຮັງ ໂດຍ ຄືນາງອອຍເປັນ ໂອ້ຍ ເຮົາ ຢ້ານເປັນຄື ໂດຍ ອອຍຫຼືອ້ອຍ? ອອຍ ອອຍ ໂດຍ ນາງອອຍ ອອຍເນາະ ກໍຮຽກວ່າອ້ອຍ ອ້ອຍນີ້ຊື່ເມຍບ່າວໄລເດ້ພີ່ນ້ອງ ເຮົາຄິດແຕ່ຢ້ານແບບເປັນແບບນີ້ນະ ໂດຍ ອ້າວ ບໍ່ເປັນຫຍັງກໍດີແລ້ວເນາະ ເຮົາ ເປັນແຕ່ໂລກກະເພາະພີ່ນ້ອງ ໂດຍ ກຳລັງເຮັດຈຸໄຟ ເຮັດກັບເຂົ້າກັບນ້ຳພີ່ນ້ອງ ໂດຍ ນີ້ກໍເຈັບວານ ອົດບໍ່ໄດ້ເດ້ ເປັນແນວໃດ? ຕັກນ້ຳຫຼາຍ ຕັກນ້ຳ ໂດຍ ໂອ້ ກໍພະຍາຍາມບໍ່ຟ້າວເຮັດໜັກຫັ້ນແຫຼະ ຂໍນຳໝູ່ຜູ້ຢູ່ໃກ້ຜູ້ເພິ່ນມີຫັ້ນແຫຼະ ເພາະວ່າເຮືອນເຈົ້າຍັງບໍ່ມີນ້ຳເນາະ ໂດຍ ເຮືອນນ້ອງເຈົ້າກໍຍັງບໍ່ມີເນາະ ໂດຍ ໃຜກໍບໍ່ມີ ໄປຕັກຢູ່ໃສ? ຕັກຢູ່ນ້ຳຫ້ວຍ ຕັກຢູ່ນ້ຳຫ້ວຍພຸ້ນ ໂດຍ ນີ້ກໍເຮົາຂໍຕັກຢູ່ນຳພໍ່ນາງສຸດາ ນາງ ບັດນ້ຳກິນໄດ້ຊະ ເຮົາຕັກຢູ່ໃສ? ຕັກນ້ຳ ນ້ຳບາດານ ນ້ຳບາດານບໍ່ມາກິນ? ໂດຍ ໃຄຢູ່ນ້ຳບາດານ ນ້ຳປະປາ ນ້ຳປະປາ ໂດຍ ຂໍຕັກນ້ຳເສຍ ໂດຍ ເມື່ອວານນີ້ 40 ໄດ້ເຮົາຕັກ ເຮົາຄົນເຮັດເຮືອນ ເຮັດ ໂດຍ ເຮັດເສົາ ກໍ່ເສົາ ໂດຍ ເຮົານີ້ເຮົາກໍຍິ້ມເດ້ ຕອນ ດີໃຈ ບໍ່? ໂດຍ ຕອນເຈັບເຮົາອຸກໃຈເດ້ ຕອນເຈັບອຸກໃຈ ບັດນີ້ ໂດຍ ໄປກວດມາແລ້ວ ໂດຍ ດີໃຈແລ້ວ ໂດຍ ບໍ່ໄດ້ເປັນຫຍັງຫຼາຍເນາະ ຢ້ານແບບ ມີເຮືອນກໍເຈັບນີ້ເຈັບອັນນັ້ນເດ້ ຢ້ານຕາຍປະລູກ ໂດຍ ມີໃຜດູ ງ່ອຍເລີ ໄປພີ່ນ້ອງເອີຍ ດຽວໃຫ້ລາວພາຍ່າງໄປເບິ່ງເຮືອນກ່ອນຈັກໜ້ອຍເນາະ. ເອົາເນາະພີ່ນ້ອງເອີຍ ໂອ້ ເຮັດຊົງແບບເຮືອນອາເຈືອງເລີຍບໍ່ນີ້ນະ? ໂດຍ ແມ່ນລະ ເນາະ ໂອ້ ຊົງດຽວກັບເຮືອນອາເຈືອງເລີຍພີ່ນ້ອງເອີຍ. ໂດຍ. ແຫ້ງ ແຫ້ງແລ້ວບໍ່? ແມ່ນ. ແຕ່ວ່າໄດ້ຍິນທາງຊ່າງເພິ່ນວ່າ ເສົານີ້ມັນໃຫຍ່ກວ່າໂຕນີ້ວ່າ. ໂດຍ. ຊ່າງເພິ່ນວ່າຄັນເປັນໄປໄດ້ລະ ເພິ່ນເວົ້າກັບບ່າວໄລ ແຕ່ວ່າບໍ່ຮູ້ວ່າທາງຊ່າງເພິ່ນແຈ້ງທາງບ່າວຊຽງແລ້ວບໍ່ ວ່າເສົາມັນໃຫຍ່ ເພິ່ນວ່າຢ້ານມັນໃສ່ແລ້ວມັນຊິບໍ່ງາມ. ຄັນມັນບໍ່ໄດ້ກໍຊິກົບເອົາເພິ່ນນະ ແຕ່ວ່າເສົານີ້ໃຫຍ່ຄັກອີ່ຫຼີນີ້ເນາະ. ໂດຍ. 50 ເບິດເລີຍພີ່ນ້ອງ. ຍາກແຕ່ບໍ່ມີ. ເສົາ ໄອ້ນີ້ກໍເສົາຂອງເຈົ້າບໍ່? ໂດຍ ໂດຍ ຫຼັກ ຫຼັກຊິມາເຮັດຮົ້ວອ້ອມນີ້ບໍ່? ໂດຍ. ເອີ ດິນລາວກໍພໍເອົາເຍາະຢູ່ນີ້ເລີຍເນາະພີ່ນ້ອງເອີຍ. ແມ່ນ. ພໍດີຕັ້ງເຮືອນ. ແມ່ນ. ໂອ້ ສຽງເດັກນ້ອຍໄຫ້ຍວດໆຢູ່ພີ່ນ້ອງເອີຍ. ໂທ້ ເອົາ ອົດເອົາ ດຽວກໍໄດ້ມາຢູ່ພີ້ແຫຼະ. ໂດຍ. ສະບາຍແຫຼະ ມີແຕ່ດູແລຮັກສາເຈົ້າຂອງຫັ້ນແຫຼະ. ໂດຍ. ຈັກໜ້ອຍຊິບໍ່ໄດ້ຢູ່ເຮືອນໃໝ່ເດ້. ອັນນີ້ລະ ເຮົາຄິດເດ້. ເຮົາພໍອົດ ເຮົາກໍອົດກ່ອນ ແນວໃດມັນຜິດ. ຄິດຫຼາຍ ຢ້ານເຈັບແຮງເດ້. ຄິດຫຼາຍເຈັບແຮງເນາະ. ໂດຍ. ໂອ້ຍ ໄຫ້ຫຍັງກໍເດຍແທ້ເນາະ ຄືເຈັບຄືປວດແທ້. ໂດຍ. ຄຸງເທົ່ານີ້ນີ້ຈະເລີນໄປພຸ້ນກໍບໍ່ໄດ້ແມ່ນບໍ່ຂອງເຈົ້າ? ໂດຍ ຄາຫຼັກນີ້ແຫຼະ. ຄາຫຼັກນີ້ເນາະ. ໂດຍ. ໂອ້ ສູງເດ້ພີ່ນ້ອງເອີຍ ເຮືອນລາວນີ້ ສະໄຕແບບເຮືອນອາເຈືອງເລີຍ ເຮັດຊົງດຽວກັບເຮືອນອາເຈືອງເລີຍແຫຼະນີ້ພີ່ນ້ອງ. ໂດຍ. ຄັກພີ່ນ້ອງເອີຍ ເຮັດຊົງນີ້ກະວ່າເປັນເສົາດິນ ແຂງຮຽບຮ້ອຍພີ່ນ້ອງເອີຍ. ນີ້ຕຶກ. ນີ້ ເອົ້າ ດີໃຈ. ເຮັດຄັກໆ ນ້ຳເຫ່ຍແທ້ເດ້ຮະ. ໄດ້ເຈັບປານໃດ ເຮົາດີໃຈ. ເອົ້າ ດີໃຈນຳເດີ ໂດຍ ທາງບ່າວໄລກັບພີ່ນ້ອງເອີຍ. ໂດຍ. ດີໃຈນຳພີ່ນ້ອງເອີຍ. ນ້ອງຂອບໃຈອ້າຍຫຼາຍໆ ໂດຍ ເດີ. ຊິໄດ້ພາລູກເຕົ້າຢູ່ ໂດຍ ເຮືອນຊານງາມໆນະບັດນີ້ເນາະ. ໂດຍ. ຄັກແລ້ວບັດນີ້ພີ່ນ້ອງເອີຍ ມີແຕ່ວ່າຈັກມື້ໃດແລ້ວທາງຊ່າງເພິ່ນຊິມາດຳເນີນການຕໍ່ພີ່ນ້ອງ. ໂດຍ. ສົມມຸດວ່າຊ່າງເພິ່ນມາເຮັດເຮືອນເຮັດຊານແລ້ວ ເຮົາຊິຕໍ່ໄຟຢູ່ໃສບັດນີ້? ດຽວນີ້ ຮະ? ແບບນີ້ລະ ເຮົາຄິດຍາກເລີຍ. ຄິດຍາກ. ໂດຍ ແຕ່ ເພາະວ່າຢູ່ເຮືອນນ້ອງເຈົ້າກໍບໍ່ມີບໍ່? ໂດຍ ລະ ອໍ ນ້ອງເຮົາກໍຍັງ ແຖວນີ້ບໍ່ມີ ຄື ບໍ່ມີເຮືອນທີ່ເຈົ້າຮູ້ຈັກເພິ່ນບໍ່ຊະ? ບໍ່ຮູ້ເລີຍ. ໂດຍ. ຍາກໂຕນີ້ແຫຼະເນາະ. ບໍ່ລະ ຢ້ານ. ຢ້ານ. ໂດຍ. ເອົ້າ ແບບເຮືອນຫຼັງນີ້ກະບໍ່ໄດ້ສະໜິດກັບເພິ່ນບໍ່? ຂໍໄອ້ຕໍ່ອີ່ຫຍັງນຳເພິ່ນຫັ້ນນະ. ຍັງບໍ່ໄດ້ເວົ້າກັນ. ໂອ້ ຍັງບໍ່ໄດ້ຄຸຍນຳເພິ່ນ. ໂດຍ. ເອົາ ດຽວທາງບ່າວຊຽງເພິ່ນອາດຈະຈັດການໃຫ້ດອກເນາະ. ໂດຍ. ແຕ່ວ່າເຈົ້າກໍແນະນຳຫັ້ນແຫຼະວ່າເຮືອນຫຼັງໃດ ເຮົາຂໍນຳເພິ່ນໄດ້ຫັ້ນນະ. ໂດຍ. ເຮືອນໃດເຮົາຂໍນຳເພິ່ນບໍ່ໄດ້ກະ ເຈົ້າກໍບອກເພິ່ນ. ໂດຍ. ເພາະວ່າຕາມທີ່ທາງໄທເຮົາເຂົ້າມານີ້ກະພໍເບິ່ງອອກຢູ່ພີ່ນ້ອງເອີຍ. ໂດຍ. ຜູ້ໃດເປັນຈັ່ງໃດເນາະ. ໂດຍ. ຢ້ານຍາກໄຟນີ້ແຫຼະ. ຢ້ານຍາກໄຟເນາະ. ໂດຍ. ສົມມຸດເຮືອນລາວຕັ້ງຂຶ້ນນີ້ກໍເຮືອນລາວລະເດັ່ນກວ່າໝູ່ເລີຍພີ່ນ້ອງເອີຍ. ໂດຍ. ເຮືອນເຈົ້າລະຊິງາມກວ່າໝູ່. ໂດຍ. ຄັນຢູ່ໃນທາງເລີຍນີ້ ໂອ້ ຄັກພີ່ນ້ອງເອີຍ. ໂດຍ. ແຕ່ວ່າດິນຕິດທາງມັນບໍ່ມີເນາະ. ໂດຍ. ມີກໍມັນຢາກແພງພີ່ນ້ອງເອີຍ. ແມ່ນ. ແພງ ແພງລະ. ເອົາ ຢູ່ກັບລູກສອງສາມຄົນບໍ່? ສີ່ຄົນ. ສີ່ຄົນເນາະ. ຫ້າກັບແມ່. ຫ້າກັບແມ່. ໂດຍ. ກະພໍດີແຫຼະພີ່ນ້ອງເອີຍ 26 ຕົ້ນ. ເຮືອນຊິເຮັດຈັກຫ້ອງເຮືອນ? ບໍ່ຮູ້. ຮູ້. ສອງຫ້ອງເນາະ ເຮັດສອງຫ້ອງເອົາພີ່ນ້ອງ. ເຮັດຊົງກັບເຮືອນອາເຈືອງຫັ້ນແຫຼະພີ່ນ້ອງ. ຊົງເຮືອນຕາມທີ່ບ່າວໄລເບິ່ງທີ່ວ່າເພິ່ນອັນຕັ້ງເສົານີ້ພີ່ນ້ອງ. ໜ້າຈະແບບເຮືອນອາເຈືອງເລີຍ. ເຮືອນອາເຈືອງກໍ 26 ຕົ້ນນະພີ່ນ້ອງ ແຕ່ວ່າເວລາເພິ່ນຕັ້ງນະ ໂອ້ ໃຫຍ່ເດ້. ແມ່ນ. ງາມດີເນາະ. ຄັນວ່າເຮົາຊິເອົາຮອດເກົ້າຕົ້ນແຫຼະ ລາວຊິບໍ່ມີໜ້າບ້ານ ບໍ່ມີໝ່ອງອັນນັ້ນເລີຍພີ່ນ້ອງເອີຍ. ແມ່ນ. ຄັນເສົາເກົ້າຕົ້ນ ຫົກຕົ້ນນີ້ກໍຖືວ່າແຂງແຮງດີຢູ່ດອກ ເພາະວ່າມັນເປັນເສົາປູນພີ່ນ້ອງເອີຍ. ມັນບໍ່ແມ່ນເສົາທີ່ເຮົາອັນນັ້ນຕໍ່ຂຶ້ນອີກ. ງາມພີ່ນ້ອງເອີຍ. ສ່ຳນີ້ນ້ອງກໍດີໃຈຫຼາຍໆ ດີໃຈແລ້ວເນາະ. ໂດຍ. ກໍບໍ່ຄິດບໍ່ຝັນວ່າຊິໄດ້ເນາະ. ໂດຍ. ເຮືອນຫຼັງນັ້ນ ແບບເຮົາຄິດກໍຂາຍໜໍ່ໄມ້ກໍລ້ຽງລູກກໍຍັງບໍ່ກຸ້ມ. ໂດຍ. ໄດ້ສ່ຳນີ້ກໍນ້ອງດີໃຈ. ຄັນສົມມຸດວ່າຄືທາງທີມງານບໍ່ໄດ້ມາພໍ້ອີ່ຫຍັງນີ້ກະ ທາງບ່າວຊຽງເພິ່ນບໍ່ໄດ້ເຂົ້າມາຫານີ້ກະ ເຈັບທ້ອງເຈັບຫຍັງ ໂອ້ ແຮງຊິລຳບາກແລ້ວນີ້ເນາະ. ໂດຍ. ແຮງຊິຮ້ອງໄຫ້ຢູ່ແຫຼະພີ່ນ້ອງ. ໂດຍ. ເອົາ ໂອເຄຊະເນາະ ມີແຕ່ວ່າທາງບ່າວໄລກໍຊິໄດ້ກັບກ່ອນບັດນີ້ເນາະ. ໂດຍ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ. ໄປ ສະບາຍດີເດີ. ໂດຍ ສະບາຍດີ. ໄປ ຂອບໃຈອ້າຍຫຼາຍໆ. ໂດຍ.